ແລະ ເປັນແສງແຫ່ງການສະຫວ່າງໄສວ ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ຮົ່ມທຸງຂອງຊາດຂອງພັກ ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ນັບຈະເລີນ, ຮັ່ງມີ, ເຂັ້ມແຂງ ແລະ ກ້າວຂຶ້ນຢ່າງຍືນຍັງ. ກ້ອງຂະບວນ ເຄື່ອງໝາຍຊາດ. ເຄື່ອງໝາຍຊາດ ເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕະຫຼອດໄລຍະ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຕີບໃຫຍ່ເຂັ້ມແຂງຂຶ້ນ. ຂະບວນເຄື່ອງໝາຍຊາດ ໂດຍກ້ອນກຳລັງຂອງສະພາແຫ່ງຊາດ ຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດ ແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ມີພາລະບົດບາດພິຈາລະນາຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດໄລຍະ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນຊຸມແຜ່ນ ຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກ້ອນກຳລັງກາໝາຍ 50 ປີ ການສາທາລະນະລັດ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຫ້ອງວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າສັງລວມ ແລະ ເປັນໃຈກາງປະສານສົມທົບໃນການກະກຽມບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ ແລະ ຮອງປະທານປະເທດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນເສນາທິການໃຫ້ລັດຖະບານ, ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໃນການຄຸ້ມຄອງ, ອຳນວຍຄວາມສະດວກ ແລະ ປະສານສົມທົບ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດ, ເສດຖະກິດ ແລະ ສັງຄົມຂອງຊາດ. ຕາມມາດ້ວຍກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ລົດແຫ່ຂະບວນປະທານໄກສອນ ພົມວິຫານ ອງຜູ້ພິພາກສາອາວຸດຍຸດໂທປະກອນ ມານາ ເຕັມລິດ ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ມານາທະຫານອາກາດ ເປັນຕົວແທນໃຫ້ແກ່ນາຍທະຫານເຮືອຮົບທະຫານອາກາດກອງທັບປະຊາຊົນລາວ ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນໆຕາມການມອບໝາຍ. ປັດຈຸບັນເຮືອຮົບທະຫານອາກາດໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຮູ້ຄວາມສາມາດ, ປະກອບພາຫະນະເຕັກນິກທີ່ທັນສະໄໝ ແລະ ເຮັດໃຫ້ສຳເລັດໜ້າທີ່ການເມືອງຂອງຕົນໃນໄລຍະໃໝ່. ແລະ ຕໍ່ດ້ວຍຊ້ອນແມ່ຍິງ 369 ແມ່ນຊ້ອນສັນຍາລັກແຫ່ງມູນເຊື້ອກັບໄຟເພດຍິງຂອງຊີວິດ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງ ວີລະຊົນ. ໃນຍາມສົງຄາມ, ແມ່ຍິງລາວຍາມໃດບໍ່ໄດ້ຄ້ຽນບ່າຄ້ຽນໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາບຂອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດກະສຸນເຂົ້າສູ່ແນວໜ້າ. ກອງກຳລັງໄຟເພດຍິງໄດ້ສ້າງວິລະກຳອັນລະເລີດໃຫ້ແກ່ປະເທດຊາດ. ຫຼາຍສະຫາຍໄດ້ກາຍເປັນນັກຮົບແຫ່ງຊາດ, ວີລະຊົນແຫ່ງຊາດຢ່າງສົມກຽດ. ຊ້ອນທະຫານຮາບ ເປັນຕົວແທນໃຫ້ແກ່ທະຫານຮາບ, ກຳລັງຫຼວງ, ກຳລັງທ້ອງຖິ່ນໃນສ່ວນຂອງທັບ, ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ, ດ້ວຍຍຸທທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ໃນສົງຄາມຕໍ່ສູ້ປົດປ່ອຍຊາດ. ເຫຼົ່າຮົບທະຫານຮາບ ເປັນກຳລັງສົບຕໍ່ປະສານເຫຼົ່າຮົບອື່ນໆ ຕີຕ້ານຈັກກະພັດລ່າເມືອງຂຶ້ນ ແລະ ລູກເລ່ຝີມືຂາຍຊາດຂອງພວກເຂົາໃຫ້ປະລາໄຊ. ໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວສູ້ຮົບ ຕີຕ້ານການເຊື່ອມເຍືອງຊາຍແດນຂອງສັດຕູຕ່າງຊາດ, ສ້າງວິລະກຳອັນລ້ຳເລີດຫຼາຍປະການ, ເປັນກຳລັງກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ແລະ ຕໍ່ດ້ວຍຊ້ອນກຳລັງທະຫານປີກພິເສດ. ກຳລັງປີກພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບລຶກລັບຫຼອນຫຼີກ ບັນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີນຳຊຸດສັດຕູຢ່າງພິລາດຫານ, ຕ້ານການເຊື່ອມເຍືອງຊາຍແດນເຮົາ, ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງເຂດຊົນລະປະທານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ບັນທຶກປະຫວັດສາດສຳຄັນຕ່າງໆລະດັບຊາດ, ພາກພື້ນ, ສາກົນ ທີ່ເຫຼົ່າເຮົາໄດ້ເປັນເຈົ້າພາບ. ຊ້ອນເຫຼົ່າຮົບສື່ຂ່າວ. ເຫຼົ່າຮົບສື່ຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຄູ່ແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມ້າງ ແລະ ທຳລາຍຂອງຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ແລະ ຕໍ່ດ້ວຍຊ້ອນກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການປະກາດສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັດຫາຢູ່ກ້ອງດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ຊ້ອນທະຫານອາກາດຍິງ ແມ່ນຊ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ, ຄຽງບ່າຄຽງໄຫຼ່ກັບເອື້ອຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກ ເອື້ອຍນ້ອງຍິງສັງກັດຢູ່ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດຢູ່ກອງພັນໃຫຍ່ 72 ໃນໂອກາດວັນສຳຄັນຕ່າງໆຂອງພັກຂອງຊາດ, ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຜວ ແລະ ສີສັນຂອງຈ້ອງໄດ້ປະ ສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງ ລະບົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ. ໃນຍາມສົງຄາມ ກໍຄືຍາມສັນຕິພາບ, ລະບົບສື່ສານມີບົດບາດສຳຄັນ ນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານທຸກໆຄົນ. ຊ້ອນລະຮົບເສນາຮັກ ແມ່ນເປັນຕົວແທນໃຫ້ແກ່ພະນັກງານນາຍໄພໝໍໃນທົ່ວກອງທັບ. ລະຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ຈະຢູ່ໃນວັນຄົບວັນປີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງຝ່າຍປະຕິບັດ. ປັດຈຸບັນ ລະຮົບເສນາຮັກໄດ້ມີຖັນແຖວແພດໝໍທີ່ມີລະດັບວິຊາການ, ຜູ້ນຳໃຊ້ເຕັກນິກທັນສະໄໝ ເຂົ້າໃນການປິ່ນປົວ, ຟື້ນຟູຊີວິດສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ຊ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາກກາງ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບກໍໄດ້ແກມຮັບຮຽນການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ຄຸ້ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານຄວາມໝັ້ນຄົງ ແລະ ໝູ່ບ້ານສົມສີພຽງຢ່າງແໜ້ນແກ່ນ. ຊ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດ ຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ມີຄວາມຈຳເປັນໃຕ້ການຊີ້ນຳໂດຍກົງຂອງຄະນະພັກອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບ, ສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ຮັ່ງມີເຂັ້ມແຂງ. ແລະ ຕໍ່ດ້ວຍຊ້ອນນົກນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2002 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສູງ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆ ໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍຊ້ອນພູມໃຈປ້ອງກັນຄວາມສະຫງົບ. ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961. ພູມໃຈປ້ອງກັນຄວາມສະຫງົບແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ທີ່ມີທ່າແທ້, ມູນເຊື້ອສູ້ຮົບອັນການກ້າຫານ, ເຊິ່ງສາມາດຍາດໄດ້ຜົນລັບ ແລະ ໄຊຊະນະອັນໃຫຍ່ຫຼວງຫຼາຍດ້ານ ໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນ, ສະກັດກັ້ນ ແລະ ທັບມ້າງເລ່ຫຼ່ຽມ ກົນອຸບາຍການເຄື່ອນໄຫວຂອງບັນດາອິດທິກຳລັງສໍລະປັກ, ກຸ່ມຄົນບໍ່ດີ, ເປົ້າໝາຍກໍ່ອາຊະຍາກຳ ແລະ ປະກົດການຮຽກຮ້ອງຕ່າງໆໃນສັງຄົມໄດ້ຢ່າງແຂງຂາດ, ເຂັ້ມງວດ, ທັນການ, ຮັບປະກັນໃຫ້ປະເທດຊາດ, ສັງຄົມມີຄວາມສະຫງົບອົບອຸ່ນປອດໄພ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃນການສ້າງສາພັດທະນາເສດຖະກິດສັງຄົມ, ກ້າວຂຶ້ນຕາມທິດສັງຄົມນິຍົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງຢູ່ພາຍໃຕ້ການຊີ້ນຳນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ມີພາລະບົດບາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ ມີລະບົບໂຄງສ້າງການຈັດຕັ້ງຄົບຊຸດ, ມີລະບອບແບບແຜນທັນສະໄໝ, ມີລະບຽບວິໄນເຂັ້ມງວດ, ມີຄວາມຈົງຮັກພັກດີຕໍ່ພັກ, ລັດ ແລະ ເຮັດສຳເລັດໜ້າທີ່ການເມືອງອັນສູງສົ່ງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ຊ້ອນກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງ ແມ່ນລະບົບວິຊາສະເພາະໜຶ່ງຂອງກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດ ໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ, ຄວາມສະຫງົບ.